你们好，大家好 ສະບາຍດີທຸກຄົນເນາະ. ມື້ນີ້ຂ້ອຍຈະມາແຊເທັກນິກວ່າຂ້ອຍຮຽນພາສາຈີນແນວໃດໃຫ້ມັນຈື່ຄຳສັບ. ອັນນີ້ເຮົາກໍຈະຄິດຂຶ້ນມາໄດ້ ແລ້ວກໍເຮັດເອງເລີຍ. ມາເບິ່ງກັນວ່າຕ້ອງເຮັດແນວໃດ. ກ່ອນອື່ນໝົດກໍໃຫ້ທຸກຄົນຕັດເຈ້ຍເປັນແຜ່ນນ້ອຍໆກ່ອນ. ແລ້ວແຕ່ທຸກຄົນເລີຍວ່າຢາກໄດ້ເຈ້ຍຫຼາຍໜ້ອຍສ່ຳໃດ, ໃຫ້ທຸກຄົນຕັດຕາມຈຳນວນທີ່ຕົວເອງຢາກໄດ້. ສຳລັບຂ້ອຍແລ້ວປະມານ 50 ແຜ່ນ ເພາະວ່າຕັ້ງເປົ້າໝາຍໄວ້ວ່າມື້ໜຶ່ງຈະຮຽນ 50 ຄຳສັບ, ສະນັ້ນກໍຈະຕ້ອງຕັດ 50 ແຜ່ນ. ສຳລັບເຈ້ຍແຜ່ນໜຶ່ງ ທາງໜ້າມັນຈະຂຽນພາສາຈີນ ຫຼືວ່າຕົວຈີນ 漢字 ຫັ້ນໃສ່, ແລ້ວທາງຫຼັງເຮົາຈະຂຽນ 拼音 ແລ້ວກໍຄຳແປໃສ່. ນີ້ຫຼັງຈາກຕັດແລ້ວກໍຈະໄດ້ເຈ້ຍປະມານນີ້. ອຸປະກອນທີ່ຕ້ອງຕຽມກໍຈະມີເຊືອກຟາງ, ເຈ້ຍທີ່ຕັດແລ້ວ ແລ້ວກະມີດແຊມເນາະ. ສຳລັບມີດແຊມມັນຈະເປັນຂອງມີຄົມ ແລະ ອັນຕະລາຍ, ຖ້ານ້ອງນ້ອຍຄົນໃດຢາກເຮັດຄວນມີຜູ້ປົກຄອງເບິ່ງ. ອັນນີ້ຕາມໃນຄລິບກໍຈະເຈາະໄປເລື້ອຍໆເລີຍ ແລ້ວກໍເອົາເຊືອກຟາງມາຫ້ອຍໄວ້. ຢູ່ໃນຄລິບມັນກໍອາດຈະດົນດຽວ ເພາະວ່າປະມານ 50 ແຜ່ນໄດ້. ຫຼັງຈາກທີ່ທຸກຄົນຕັດແລ້ວ ຫ້ອຍແລ້ວ ໃຫ້ທຸກຄົນມາຂຽນ 漢字 ໃສ່ເລີຍເນາະ. ທາງໜ້າເຮົາຈະຂຽນ 漢字 ແລ້ວທາງຫຼັງເຮົາຈະຂຽນ 拼音 ແລ້ວກະໂຕຄຳແປຫັ້ນໄວ້. ເວລາທີ່ເຮົາເບິ່ງ 漢字 ບໍ່ອອກວ່າມັນອ່ານວ່າແນວໃດ ໃຫ້ເຮົາປືດເບິ່ງທາງຫຼັງທີ່ມັນມີ 拼音 ແລ້ວກະຄຳແປຫັ້ນໄວ້. ເຮົາເຮັດແບບນີ້ທຸກມື້ ອ່ານໄປເລື້ອຍໆ ເລື້ອຍໆ ມັນຈະຈື່ເອງເນາະ. ນີ້ຫຼັງຈາກຂຽນແລ້ວແລ້ວກໍຈະປະມານນີ້. ນີ້ຄື 漢字 ແລ້ວທາງຫຼັງມັນຈະມີ 拼音 ຄຳແປ. ຕໍ່ໄປຈະໄປສາທິດການຮຽນເລີຍວ່າອ່ານຈັ່ງໃດ.